ຮູ້ເລີຍຕົວນີ້ ບໍ່ຮູ້ຄືກັນ. ຄານລໍ້ໜ້າ ລະບົບໂຕລົດ ຮູ້ ໃສ່ກັບເບກ ໃສ່ກັບໄຮໂດຣລິກ ລະບົບເກຍ. ຖ້າໄປໃຊ້ນ້ຳມັນເຄື່ອງ ຢ້ານເຄື່ອງພັງ. ບໍ່ເຄີຍສົມທຽບ ໄດ້ຍິນແຕ່ລູກຄ້າມາເວົ້າວ່າ ບາງເທື່ອຖືກຕົວປອມແລ້ວມັນຊິມີບັນຫາ. ນ້ຳມັນ UDT 3 ຕາຊ້າງ ກະຊິດີຕົວະ ບໍ່ເຄີຍໃຊ້ຂອງປອມຈັກເທື່ອ. ສະບາຍດີ. ທຸກທ່ານເຄີຍສົງໄສບໍ່ວ່າ ເປັນຫຍັງແທັກເຕີຄູໂບຕ້າຕ້ອງໃຊ້ນ້ຳມັນ UDT 3 ກາຊ້າງ ໃຊ້ງານກັບລະບົບໃດ? ແລ້ວຖ້າບໍ່ໃຊ້ນ້ຳມັນ UDT 3 ກາຊ້າງຈະເກີດຫຍັງຂຶ້ນ? ຕ້ອງບອກເລີຍວ່ານ້ຳມັນ UDT 3 ກາຊ້າງບໍ່ແມ່ນນ້ຳມັນທົ່ວໄປ ເພາະວ່າເປັນນ້ຳມັນທີ່ຖືກອອກແບບມາເພື່ອການທຳງານຂອງສາມລະບົບ, ລະບົບເກຍ, ລະບົບເບກ ແລະ ລະບົບໄຮໂດຣລິກ ທີ່ຈະນຳພາໃຫ້ເຄື່ອງຈັກຄູໂບຕ້າເຮັດວຽກໄດ້ຢ່າງເຕັມປະສິດທິພາບ. ແລ້ວທຸກທ່ານເຄີຍສົງໄສບໍ່ວ່ານ້ຳມັນ UDT 3 ກາຊ້າງເຮັດວຽກໄດ້ສາມລະບົບແທ້ຫຼືບໍ່? ດັ່ງນັ້ນ ມື້ນີ້ຂ້ອຍຈຶ່ງມີຊ່າງຜູ້ຊ່ຽວຊານໃນການສ້ອມເຄື່ອງຈັກຄູໂບຕ້າມາຍາວນານກວ່າ 20 ປີ ທີ່ຈະມາໄຂຂໍ້ສົງໄສໄປນຳກັນມື້ນີ້. ນີ້ແມ່ນອ້າຍບຸນສີ ສົມພາວະ ຊ່າງຄູໂບຕ້າທີ່ຈະມາໂອ້ລົມນຳເຮົາໃນມື້ນີ້. ສະບາຍດີ. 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 ຂ້ອຍເປັນຊ່າງຄູໂບຕ້າມາແລ້ວ 20 ປີ, ສ້ອມເຄື່ອງຈັກຄູໂບຕ້າມາແລ້ວຫຼາຍລຸ້ນ. ມື້ນີ້ຢາກໃຫ້ອ້າຍມາໂອ້ລົມ ແບ່ງປັນປະສົບການ ແລະ ໄຂຂໍ້ສົງໄສກ່ຽວກັບນ້ຳມັນ UDT 3 ກາຊ້າງ. ລູກຄ້າບາງກຸ່ມຍັງມີຄວາມເຂົ້າໃຈບໍ່ຖືກຕ້ອງເລື່ອງການນຳໃຊ້ນ້ຳມັນ UDT 3 ຢູ່. ຫຼາຍທ່ານອາດເຂົ້າໃຈວ່າສາມາດນຳໃຊ້ນ້ຳມັນປະເພດອື່ນທົດແທນໄດ້ ໂດຍຄິດວ່າປະສິດທິພາບທຽບເທົ່າກັບນ້ຳມັນ UDT 3 ກາຊ້າງ. ໃນຄວາມເປັນຈິງແລ້ວ, ນ້ຳມັນແຕ່ລະປະເພດມີຄຸນສົມບັດແຕກຕ່າງກັນ, ບໍ່ວ່າຈະເປັນຄວາມເຂັ້ມຂຸ້ນທີ່ເໝາະສົມ, ຄວາມສາມາດໃນການແຍກຊັ້ນນ້ຳ, ປ້ອງກັນສະໜິມໃນລະບົບຕ່າງໆ. ຄຸນສົມບັດຂອງນ້ຳມັນ UDT 3 ຍັງຖືກອອກແບບມາເພື່ອສິນຄ້າຄູໂບຕ້າໂດຍສະເພາະ, ເພື່ອໃຫ້ລະບົບການເຮັດວຽກຕ່າງໆມີປະສິດທິພາບສູງສຸດ. ການເລືອກໃຊ້ນ້ຳມັນທີ່ຖືກຕ້ອງນັ້ນເປັນສິ່ງສຳຄັນ, ບໍ່ພຽງແຕ່ຍືດອາຍຸການໃຊ້ງານຂອງເຄື່ອງຈັກເທົ່ານັ້ນ, ແຕ່ເປັນການລົດການຢຸດເພື່ອມາສ້ອມ, ເສຍທັງເວລາ, ເສຍທັງເງິນທີ່ຈະເກີດຂຶ້ນໃນໄລຍະຍາວ. ຖ້າແບບນີ້ ອ້າຍຊ່ວຍອະທິບາຍເລື່ອງຂອງຄຸນສົມບັດພິເສດຂອງນ້ຳມັນ UDT 3 ກາຊ້າງວ່າມັນແຕກຕ່າງຈາກນ້ຳມັນຕົວອື່ນແນວໃດ? ໄດ້, ເຮົາມາຟັງກັນໄປເທື່ອລະບົບເລີຍເນາະ. ສຳລັບລະບົບໄຮໂດຣລິກ ຊ່ວຍຫຼໍ່ມື່ນ ເຮັດໃຫ້ການຍົກອຸປະກອນຕ່າງໆທຳງານໄດ້ຢ່າງເຕັມປະສິດທິພາບ, ຍືດອາຍຸການໃຊ້ງານ ແລະ ລົດບັນຫາຄວາມຮ້ອນໃນລະບົບ. ລະບົບເກຍເປັນຕົວຊ່ວຍຫຼໍ່ມື່ນຊິ້ນສ່ວນຕ່າງໆ, ງ່າຍໆກໍຄືການປ້ອງກັນການຫຼຸ້ຍຫ້ຽນຂອງລະບົບເຟືອງ, ລະບົບເກຍ ແລະ ລົດສຽງດັງໃນເວລາເຮັດວຽກ. ສຸດທ້າຍຄືລະບົບເບກ, ນ້ຳມັນ UDT 3 ກາຊ້າງ ໃຫ້ຄວາມເຂັ້ມຂຸ້ນທີ່ເໝາະສົມ, ບໍ່ທຳລາຍຜ້າເບກ, ເຮັດໃຫ້ລະບົບເບກທຳງານໄດ້ຢ່າງເຕັມປະສິດທິພາບ, ແມ່ນຢຳ, ສຽງບໍ່ດັງ. ອີກສິ່ງໜຶ່ງທີ່ຄວນລະວັງຄືນ້ຳມັນປອມ, ມັນສົ່ງຜົນກະທົບຕໍ່ຜູ້ໃຊ້ງານຢ່າງຫຼວງຫຼາຍ. ໂຊກດີທີ່ພວກເຮົາໄດ້ຮັບການສະໜັບສະໜູນຈາກໜ່ວຍງານຂອງພາກລັດໃນການກວດສອບ ແລະ ຄວບຄຸມຢ່າງເຂັ້ມງວດ. ສິ່ງທີ່ໜ້າກັງວົນຄື ປັດຈຸບັນການເບິ່ງພຽງພາຍນອກຢ່າງດຽວອາດຈະບໍ່ພຽງພໍ, ເພາະຂອງປອມເຮັດອອກມາໄດ້ຄືກັບຂອງແທ້ຫຼາຍ. ແລ້ວແບບນີ້ເຮົາຈະມີວິທີການສັງເກດໄດ້ແນວໃດ? ກ່ອນຈະຊື້ ຄວນສະແກນ QR ໂຄດກ່ອນ ເພື່ອກວດສອບຄວາມຖືກຕ້ອງ. ລະບົບສະແກນໃຊ້ງານງ່າຍ, ເມື່ອສະແກນເຂົ້າໄປແລ້ວ ຈະມີຂໍ້ມູນທີ່ຊ່ວຍໃຫ້ເຮົາໝັ້ນໃຈວ່ານ້ຳມັນທີ່ຊື້ໄປນັ້ນເປັນຂອງແທ້. ທຸກມື້ນີ້ບໍ່ພຽງແຕ່ເລືອກໃຊ້ນ້ຳມັນໃຫ້ຖືກປະເພດເທົ່ານັ້ນ, ແຕ່ຕ້ອງລະວັງນ້ຳມັນປອມທີ່ກຳລັງລະບາດຢູ່. ມື້ນີ້ເຮົາກໍໄດ້ຄຳຕອບແລ້ວວ່າເປັນຫຍັງຕ້ອງໃຊ້ນ້ຳມັນ UDT 3 ກາຊ້າງ, ເພາະວ່ານ້ຳມັນ UDT 3 ກາຊ້າງຖັງດຽວຄົບຈົບໃນສາມລະບົບ.